ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນຈັນ ວັນທີ 10 ພະຈິກ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າໃນມື້ນີ້. ສະບາຍດີ ສະບາຍດີຕອນເຊົ້າ ພັນງາ. ເຈົ້າ, ເຊິ່ງມື້ນີ້ກໍເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເຊິ່ງມື້ນີ້ເປັນມື້ໜຶ່ງທີ່ພິເສດ ເພາະວ່າໃນຕອນເຊົ້າຂອງມື້ນີ້ຈະມີພິທີໄຂກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ. ກອງປະຊຸມດັ່ງກ່າວນີ້ຈະດຳເນີນຕັ້ງແຕ່ມື້ນີ້ວັນທີ 10 ໄປຈົນເຖິງມື້ວັນທີ 21 ພະຈິກ 2025 ນີ້ຈຶ່ງຈະສຳເລັດລົງ ແລະ ຕະຫຼອດວາລະຂອງການດຳເນີນກອງປະຊຸມນີ້ ທ່ານຜູ້ຊົມທາງບ້ານກໍສາມາດຮັບຊົມການຖ່າຍທອດສົດ ພ້ອມກັບຕິດຕາມຂໍ້ມູນຂ່າວຜ່ານທາງໂທລະພາບແຫ່ງຊາດໄດ້ ເຊິ່ງຈະມີການລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບເຖິງຄວາມຄືບໜ້າໃນການດຳເນີນກອງປະຊຸມ. ສິ່ງທີ່ພິເສດອັນໜຶ່ງກໍຄື ຕະຫຼອດເວລາຂອງການດຳເນີນກອງປະຊຸມນີ້ ເຈົ້າ ທ່ານສາມາດປະກອບສ່ວນຄຳຄິດຄຳເຫັນເຂົ້າມາໄດ້ທີ່ສາຍດ່ວນສະພາແຫ່ງຊາດ ທີ່ໝາຍເລກໂທລະສັບ 156 ແຕ່ວ່າຕ້ອງໂທມາໃນໂມງລາຊະການເນາະ. ແລະ ນອກຈາກນັ້ນທ່ານຜູ້ຊົມ, ນອກຈາກຂ່າວກອງປະຊຸມສະພາແລ້ວ, ຂ່າວເຊົ້າໃນມື້ນີ້ກໍຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ເຊິ່ງເລີ່ມດ້ວຍຂ່າວການນຳຂັ້ນສູງໄດ້ຕິດຕາມ ແລະ ຊົມການສະແດງທົດລອງຂອງກ້ອນກຳລັງສວນສະໜາມກຳລັງ ປກຊ ປກສ. ໂດຍພິທີສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ປະສານກ້ອນກຳລັງ ປກຊ ປກສ ຄັ້ງທີ 2 ເຊິ່ງໄດ້ຈັດຂຶ້ນໃນມື້ວັນທີ 6 ພະຈິກ 2025 ນີ້ ຢູ່ທີ່ວິທະຍາຄານນາຍທະຫານບົກກົມມະດຳ, ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານ ປກຊ ປກສ ຂັ້ນສູນກາງ, ສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແລະ ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍບັນດາຄະນະນຳກົມໃຫຍ່ ປກຊ ປກສ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ປະສານກ້ອນກຳລັງ ປກຊ ປກສ ຄັ້ງທີ 2 ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືໂອກາດດັ່ງກ່າວນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ທັງນີ້ກໍເພື່ອເປັນການຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ວຽກງານກະກຽມທາງດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍທີ່ເລິກເຊິ່ງ ແລະ ສົມກຽດ. ໄປຕໍ່ທີ່ສູນກາງແນວລາວສ້າງຊາດ ຈັດປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ການເຜີຍແຜ່ເອກະສານດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ສູນກາງແນວລາວສ້າງຊາດ, ໂດຍການເຜີຍແຜ່ຂອງທ່ານ ຄຳພອຍ ວັນນະສານ ຮອງປະທານສູນກາງແນວລາວສ້າງຊາດ, ມີທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດເຂົ້າຮ່ວມຮັບຟັງ ພ້ອມດ້ວຍຄະນະນຳ ແລະ ພະນັກງານສະມາຊິກພັກ. ທ່ານ ຄຳພອຍ ວັນນະສານ ໄດ້ກ່າວວ່າ 50 ປີກ່ອນນີ້ ປະເທດເຮົາຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຝຣັ່ງ, ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານ, ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຝຣັ່ງ ແລະ ຜູ້ທີ່ມີອຳນາດຢູ່ແຕ່ລະທ້ອງຖິ່ນ. ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງມີການຈຳກັດ, ລະບົບໂຮງຮຽນມີ ລະບົບໂຮງຮຽນບໍ່ມີ, ມີແຕ່ສຳລັບລູກຫຼານຂອງຜູ້ທີ່ມີຖານະໃນສັງຄົມ. ຊາວບ້ານສ່ວນໃຫຍ່ບໍ່ມີໂອກາດໄດ້ເຂົ້າຮຽນ. ພື້ນຖານໂຄງລ່າງພາຍໃນປະເທດຖືກສົງຄາມທຳລາຍຢ່າງໜັກໜ່ວງ, ແຕ່ປະຊາຊົນບັນດາເຜົ່າກໍບໍ່ທໍ້ຖອຍ ແລະ ບໍ່ໄດ້ຍອມຈຳນົນສັດຕູ. ຄວາມຄຽດແຄ້ນຍິ່ງເພີ່ມທະວີ, ຂະບວນການຕໍ່ສູ້ກໍນັບມື້ຍົກລະດັບຂຶ້ນ, ກາຍເປັນຂະບວນການຕໍ່ສູ້ຂອງມະຫາຊົນທີ່ຂະຫຍາຍກວ້າງອອກໄປທົ່ວປະເທດ ແລະ ກຳລັງຕໍ່ສູ້ປະຕິວັດກໍນັບມື້ນັບເຕີບໃຫຍ່ຂະຫຍາຍຕົວ. ຫຼັງຈາກພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນໃນປີ 1930, ອິດທິພົນຂອງພັກຄອມມູນິດອິນໂດຈີນໄດ້ຂະຫຍາຍຕົວແຮງ ແລະ ກວ້າງຂວາງຢູ່ສາມປະເທດອິນໂດຈີນ. ໃນປີ 1934 ຄະນະພັກແຄນລາວໄດ້ຮັບການສ້າງຕັ້ງຂຶ້ນໂດຍພັກຄອມມູນິດອິນໂດຈີນ ພາຍໃຕ້ການນຳພາຂອງຄະນະພັກແຄນລາວ. ຂະບວນການຕໍ່ສູ້ຂອງປະຊາຊົນລາວສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ຈົນສາມາດຍຶດອຳນາດການປົກຄອງ ແລະ ປະກາດເອກະລາດໃນວັນທີ 12 ຕຸລາ 1945. ໄຊຊະນະດັ່ງກ່າວນີ້ມີຄວາມໝາຍທາງປະຫວັດສາດອັນສຳຄັນທີ່ສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຂອງຕົນ ພາຍຫຼັງທີ່ຕົກເປັນຂ້ອຍຂ້າ, ຖືກກົດຂີ່ເປັນເວລາ 100 ກວ່າປີ. ໄຊຊະນະນັ້ນໄດ້ເປີດສາກໃຫ້ແກ່ສະໄໝໃໝ່, ສະໄໝທີ່ປະຊາຊົນເຮົາໄດ້ຮັບການປຸກລະດົມໃຫ້ຕື່ນຕົວເຂົ້າຮ່ວມການຕໍ່ສູ້ເອົາເອກະລາດ, ໃຫ້ຕື່ນຕົວເຂົ້າໃນການຕໍ່ສູ້ເອົາເປັນເອົາຕາຍກັບສັດຕູ ເພື່ອກອບກູ້ປະເທດຊາດບ້ານເມືອງ. ປະເທດລາວມີເອກະລາດບໍ່ໄດ້ດົນ, ມາຮອດເດືອນມີນາ 1946 ພວກລ່າເມືອງຂຶ້ນຝຣັ່ງກໍໄດ້ກັບຕ່າວຄືນມາຮຸກຮານປະເທດຂອງພວກເຮົາອີກຄັ້ງເທື່ອທີສອງ. ຕໍ່ໜ້າຄວາມຮຽກຮ້ອງຕ້ອງການອັນໃໝ່ຂອງການປະຕິວັດທີ່ຂະຫຍາຍຕົວຂຶ້ນສູງ, ພັກໄດ້ວາງແນວທາງຍຸດທະສາດທີ່ຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງການປະຕິວັດ. ໃນວັນທີ 20 ມັງກອນ 1949 ກອງທັບປະຊາຊົນລາວກໍໄດ້ຮັບການສ້າງຕັ້ງຂຶ້ນພາຍໃຕ້ການນຳພາຂອງພັກ. ຫຼັງຈາກນັ້ນ, ກອງທັບ ແລະ ປະຊາຊົນກໍໄດ້ນັບມື້ຍາດເອົາໄຊຊະນະອັນໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ, ຈົນພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວໃນປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ພື້ນແຜ່ນດິນອັນຄົບຖ້ວນຂອງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ, ເຮັດໃຫ້ແອກປົກຄອງເປັນເວລາ 60 ກວ່າປີຂອງພວກລ່າເມືອງຂຶ້ນຝຣັ່ງຢູ່ປະເທດເຮົາສິ້ນສຸດລົງ. ໃນວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດດຳເນີນຢູ່ນະຄອນຫຼວງວຽງຈັນ ໄດ້ປະກາດຢ່າງສະຫງ່າຜ່າເຜີຍລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນຂຶ້ນແທນ, ເຮັດໃຫ້ການປະຕິວັດປະເທດຊາດ, ປະຊາທິປະໄຕຢູ່ປະເທດເຮົາໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ເປັນການສິ້ນສຸດແອກປົກຄອງອັນໂຫດຮ້າຍສາມານຂອງສັກດິນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດເຮົາໃຫ້ລົງສິ້ນເຊີງ. ສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ກ້າວຂຶ້ນສັງຄົມນິຍົມຂອງຊາດລາວເຮົາ ແມ່ນໄຊຊະນະປະຫວັດສາດທີ່ມີຄວາມໝາຍຍຸກສະໄໝອັນເລິກເຊິ່ງ, ເປັນໝາກຜົນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມເສຍສະຫຼະ, ຄວາມຍາກລຳບາກຕະຫຼອດໄລຍະ 10 ປີຂອງປະຊາຊົນເຮົາພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ຂອງພັກປະຊາຊົນປະຕິວັດລາວໃນປັດຈຸບັນ. ພ້ອມນັ້ນຍັງໄດ້ຮັບຟັງການເຜີຍແຜ່ເອກະສານວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງປະທານໄກສອນ ພົມວິຫານ ແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນ, ເປັນນັກຮັກຊາດຜູ້ຍິ່ງໃຫຍ່, ມີນ້ຳໃຈເສຍສະຫຼະສູງສົ່ງ, ນັກປະຕິວັດສຸດກົກສຸດປາຍ ແລະ ຮັບໃຊ້ປະຊາຊົນໝົດຈິດໝົດໃຈ, ມີຄວາມດຸໝັ່ນພາກພຽນ, ຊອກຮູ້ຮ່ຳຮຽນຢ່າງບໍ່ຢຸດຢັ້ງ, ມີທັດສະນະມະຫາຊົນ ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີ ແລະ ມີນ້ຳໃຈສາກົນອັນຜ່ອງໃສ. ໄດ້ມີກອງປະຊຸມຮັບຮອງທາງດ້ານຫຼັກການວິໄສທັດຮອດປີ 2035, ຍຸດທະສາດການພັດທະນາຮອດປີ 2030 ແລະ ແຜນພັດທະນາອົງການກວດສອບແຫ່ງລັດປີ 2026. ກອງປະຊຸມແມ່ນໄດ້ໄຂຂຶ້ນໃນເຊົ້າຂອງວັນທີ 7 ພະຈິກ 2025 ນີ້ ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ບຸນເລີດ ເທບວົງສາ ຮອງປະທານອົງການກວດສອບແຫ່ງລັດ, ທ່ານ ໂທມັສ ລາມາ ອຸປະທູດປະເທດລຸກຊຳບວກ, ໂດຍມີທ່ານ ໂຣເບີດ ເດຣາຮາ ຜູ້ຕາງໜ້າປະຈຳຫ້ອງການອາຊີວຽງຈັນ ພ້ອມດ້ວຍພະນັກງານວິຊາການໄດ້ເຂົ້າຮ່ວມ, ໂດຍໄດ້ຮັບການສະໜັບສະໜູນຈາກທາງປະເທດລຸກຊຳບວກ. ຮອງສາດສະດາຈານ ປະລິນຍາເອກ ໂພສີ ຈັນມິ່ງ ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ, ເຊິ່ງເປັນຫົວໜ້າຄະນະຮັບຜິດຊອບ ກໍໄດ້ລາຍງານໃຫ້ຮູ້ໂດຍຫຍໍ້ກ່ຽວກັບຂະບວນການກະກຽມ ແລະ ທາບທາມຮ່າງວິໄສທັດຮອດປີ 2035, ຍຸດທະສາດການພັດທະນາຮອດປີ 2030 ແລະ ແຜນພັດທະນາອົງການກວດສອບແຫ່ງລັດຮອດປີ 2026. ເພື່ອຄົ້ນຄວ້າ, ປັບປຸງ ແລະ ເປັນເອກະພາບກັນທາງດ້ານເນື້ອໃນໃຫ້ມີຄວາມຄົບຖ້ວນ, ເລິກເຊິ່ງ ແລະ ຖືກກັບຄວາມເປັນຈິງ ໃຫ້ສາມາດຮັບຮອງໄດ້. ໂດຍເນື້ອໃນຕົ້ນຕໍຂອງບົດດັ່ງກ່າວນີ້ແມ່ນໄດ້ກຳນົດອອກເປັນຫົກວິໄສທັດ ແລະ ຍຸດທະສາດໃນການພັດທະນາອົງການກວດສອບແຫ່ງລັດ ກໍຄື ຍຸດທະສາດການພັດທະນາ ແລະ ປັບປຸງກົງຈັກການຈັດຕັ້ງ, ຍຸດທະສາດການພັດທະນາທາງດ້ານບຸກຄະລາກອນ, ຍຸດທະສາດການພັດທະນາ ແລະ ສ້າງຄວາມເຂັ້ມແຂງທາງດ້ານວຽກງານວິຊາສະເພາະ, ຍຸດທະສາດວຽກງານການສ້າງ ແລະ ປັບປຸງນິຕິກຳ, ຍຸດທະສາດການພັດທະນາພື້ນຖານໂຄງລ່າງ ແລະ ການຫັນເປັນທັນສະໄໝ ແລະ ຍຸດທະສາດການຮ່ວມມື ແລະ ເຊື່ອມໂຍງກັບສາກົນ ເພື່ອເສີມຂະຫຍາຍທາງດ້ານຕັ້ງໜ້າ, ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງ, ສືບຕໍ່ໃນການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ. ແລະ ພ້ອມກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດເຫັນ ເພື່ອເປັນເອກະພາບກັນໃນການຮັບຮອງເອົາທາງດ້ານຫຼັກການວິໄສທັດຮອດປີ 2035, ຍຸດທະສາດການພັດທະນາຮອດປີ 2030 ແລະ ແຜນພັດທະນາອົງການກວດສອບແຫ່ງລັດຮອດປີ 2026. ໃນຕອນເຊົ້າຂອງວັນທີ 7 ພະຈິກ 2025 ຢູ່ທີ່ມະຫາວິທະຍາໄລແຫ່ງຊາດ ໄດ້ຈັດການແຂ່ງຂັນຖາມຕອບວິທະຍາສາດ ເພື່ອສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 29 ປີ. ໂດຍການເຂົ້າຮ່ວມຂອງຮອງສາດສະດາຈານປະລິນຍາເອກ ອຸ່ນຫຼ້າ ສີວັນເພັງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີບັນດາທ່ານຫົວໜ້າຄະນະວິຊາ, ຜູ້ອຳນວຍການສະຖາບັນ, ໂຮງໝໍ, ພະນັກງານຄູອາຈານ ແລະ ນັກສຶກສາພາຍໃນເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ອຸ່ນຫຼ້າ ສີວັນເພັງ ກ່າວວ່າ, ປັດຈຸບັນວິທະຍາສາດແມ່ນມີຄວາມສຳຄັນຫຼາຍຕໍ່ການດຳລົງຊີວິດ, ການຜະລິດ, ການພັດທະນາ, ການຄົງຕົວ ແລະ ການຂະຫຍາຍຕົວຂອງສັງຄົມມະນຸດ. ປະຫວັດສາດໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ການຂະຫຍາຍຕົວຂອງສັງຄົມມະນຸດແມ່ນຕິດພັນກັບການຄົ້ນພົບ ແລະ ການຂະຫຍາຍຕົວຂອງວິທະຍາສາດ ແລະ ເຕັກໂນໂລຊີ, ເຊິ່ງເປັນໝາກຜົນໂດຍລວມຈາກການອອກແຮງງານຂອງມະນຸດພວກເຮົາ. ສຳລັບຈຸດປະສົງຂອງທີ່ພວກເຮົາຈັດການຕອບຖາມວິທະຍາສາດຄັ້ງນີ້ນີ້ ກໍເພື່ອວ່າເປັນການສະເຫຼີມສະຫຼອງວັນສ້າງຕັ້ງຂອງມະຫາວິທະຍາໄລແຫ່ງຊາດພວກເຮົາ ທີ່ຄົບຮອບ 29 ປີໃນປີນີ້ນີ້ເນາະ ແລ້ວກໍຖືວ່າເປັນການທີ່ໃຫ້ນ້ອງໆພວກເຮົາສາມາດເຂົ້າເຖິງໃນການຄົ້ນຄວ້າວິທະຍາສາດ ໃນການຕອບຖາມວິທະຍາສາດ ເຊິ່ງກໍລ້ວນແລ້ວແຕ່ເປັນຄວາມຮູ້ ເອີ້ນວ່າທົ່ວໄປ ແລະກໍຄວາມຮູ້ເຈາະຈົງເຖິງວິຊາສະເພາະ ແລະ ມັນຈະເຮັດໃຫ້ນ້ອງໆພວກເຮົານີ້ສາມາດ ເອີ້ນວ່າສະແດງຕົວຕົນອອກມາໃຫ້ມັນໄດ້ເຫັນວ່າ ໃນຂະບວນການແຂ່ງຂັນນີ້ ມັນກໍເປັນການທີ່ນຳເອົາຄວາມຮູ້ຂອງນ້ອງໆທີ່ໄດ້ຮຽນມາຢູ່ໃນສະຖາບັນການສຶກສານີ້ອອກສູ່ສັງຄົມວ່າ ພວກເຮົາກໍມີຄວາມສາມາດວ່າເອີ້ນ ຄວາມຮູ້ຄອບຕົວຂອງນ້ອງໆພວກເຮົາ ກໍຖືວ່າມັນກໍສາມາດເຫັນໄດ້ວ່າຜູ້ໃດທີ່ນຳເອົາຄວາມຮູ້ເຫຼົ່ານັ້ນຫັ້ນອອກມາສະແດງຕົວຕົນຢູ່ໃນຂອບເຂດໃນການຄົ້ນຄວ້າວິທະຍາສາດ. ການສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 29 ປີ ແມ່ນເປັນຂະບວນການຟົດຟື້ນມ່ວນຊື່ນ, ມີຄວາມໝາຍຄວາມສຳຄັນ ແລະ ເປັນໃບໜ້າໃບຕາອັນໃຫຍ່ຫຼວງໃຫ້ແກ່ມະຫາວິທະຍາໄລແຫ່ງຊາດເວົ້າລວມ, ເວົ້າສະເພາະກໍຄືປະເທດຊາດບ້ານເມືອງ. ສຳລັບວິທີການແຂ່ງຂັນຖາມຕອບວິທະຍາສາດໃນຄັ້ງນີ້ ແມ່ນຈະໃຊ້ລະບົບອອນລາຍ, ນຳໃຊ້ Kahoot ເຊິ່ງມີທີມເຂົ້າຮ່ວມທັງໝົດ 14 ທີມ, ໃນນັ້ນປະກອບມີ 13 ຄະນະວິຊາ ແລະ ໜຶ່ງສະຖາບັນຂົງຈື້, ແບ່ງອອກເປັນສອງສາຍຄື ສາຍ A ແລະ ສາຍ B, ສາຍລະເຈັດພາກສ່ວນ. ສຳລັບຄຳຖາມທີ່ນຳມາຖາມໃນຄັ້ງນີ້ ແມ່ນຄວາມຮູ້ຮອບຕົວທີ່ໄດ້ຮຽນມາໃນຊັ້ນມັດທະຍົມ ແລະ ໃນປັດຈຸບັນ. ເຊິ່ງວ່າເຮົາໄດ້ເກັບຄວາມຮູ້ ເກັບປະສົບການຕ່າງໆ ຈາກຄູອາຈານຜູ້ທີ່ສອນ ມາຖາມຕອບເນາະ, ມາຕອບທັກສະ, ມາທົດລອງຄວາມຮູ້ຕ່າງໆ ທີ່ຄູອາຈານຊິສອນມາ. ດັ່ງນັ້ນ ງານຖາມຕອບວິທະຍາສາດທຳມະຊາດຄັ້ງນີ້ມີຄວາມຄຶກຄື້ນຫຼາຍ, ເຊິ່ງມີ 13 ຄະນະ, ປະກອບມີ 13 ຄະນະວິຊາ ແລະ ໜຶ່ງສະຖາບັນທີ່ເຂົ້າຮ່ວມ. ໃນເລື່ອງຂອງຄຳຖາມທີ່ໄປຫາມາກໍເປັນຄວາມຮູ້ຮອບໂຕໃນຫຼາຍໆດ້ານວິຊາ, ບໍ່ວ່າຈະເປັນຈາກສາຍການຮຽນຂອງແຕ່ລະສາຂາ. ມັນເສີມສ້າງໃຫ້ກັບທັງແບບການອອກມານຳສະເໜີຄວາມຮູ້ທີ່ບາງສາຍທີ່ຮຽນສາຍໜຶ່ງແລ້ວກໍຍັງບໍ່ຮູ້ອີກສາຍໜຶ່ງຊີ້ນະ, ກໍເຮັດໃຫ້ເຂົາເຈົ້າໄດ້ທົບທວນໄປເລື້ອຍໆ. ເພາະວ່າຫຼາຍໆຢ່າງມັນກໍເປັນຄວາມຮູ້ທີ່ເຮົາຄວນຈະຮູ້ຢູ່ແລ້ວ, ແຕ່ກໍຍັງແບບລືມໄປແດ່, ຫາໄດ້ກັບມາທວນຄືນຕົວເອງກັບຕອນທີ່ໄດ້ເຫັນຄຳຖາມຢ່າງພວກນີ້. ສຳລັບໂຕນ້ອງເນາະ, ຄວາມຮູ້ທີ່ແບບນ້ອງໄດ້ສຶກສາທີ່ຜ່ານໆມານະ, ບາງອັນນ້ອງກໍຍັງບໍ່ໄດ້ຮູ້, ແຕ່ວ່າບາງຂໍ້ເຮົາກໍແບບຮູ້ຜ່ານມາແລ້ວ. ຖ້າເຮົາຢາກຮູ້ຕື່ມ, ເຮົາກໍຕ້ອງສຶກສາ. ແລະ ໃນການຈັດງານຄັ້ງນີ້ກໍເປັນການແບບເຮັດໃຫ້ນ້ອງສຶກສາຫາຄວາມຮູ້ເພີ່ມເຕີມໄດ້, ເພາະວ່າບາງສິ່ງບາງຢ່າງເຮົາກໍຍັງບໍ່ຮູ້, ເຮົາຕ້ອງສຶກສາຊີ້ນະ. ໂດຍ. ສຳລັບໂຕນ້ອງເອງ ນ້ອງຄິດວ່າການມີງານຖາມຕອບວິທະຍາສາດແບບນີ້ເນາະ ກໍຄືເປັນການລວບລວມຄວາມຮູ້ຈາກຫຼາກຫຼາຍຂະແໜງວິຊາມາລວມກັນ ມາປະລອງຄວາມຮູ້ກັນຢູ່ນີ້. ນ້ອງກໍເຫັນດີວ່າມັນເໝາະສົມທີ່ຈະຈັດທຸກໆປີ ເພາະວ່າຢາກໃຫ້ມີການອັບເດດຄວາມຮູ້ເລື້ອຍໆ ນຳແຕ່ລະຄະນະ ແຕ່ລະສາຂາວິຊາມາຮຽນ ຫຼືວ່າຄວາມຮູ້ຕ່າງໆ ທີ່ບາງທີພວກນ້ອງອາດຈະຍັງບໍ່ຮູ້ ແລ້ວກະໄດ້ມາແລກປ່ຽນກັບໝູ່ເພື່ອນຢູ່ງານນີ້ ນ້ອງກໍເລີຍເຫັນວ່າງານນີ້ຄ່ອນຂ້າງຈະມີຄວາມເໝາະສົມທີ່ຈະຈັດທຸກປີ. ການແຂ່ງຂັນຖາມຕອບວິທະຍາສາດຂອງນັກສຶກສາໃນຄັ້ງນີ້ ນອກຈາກຈະເປັນການປະກອບສ່ວນເພື່ອສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 29 ປີ ໃຫ້ເປັນບັນຍາກາດທີ່ຟົດຟື້ນມ່ວນຊື່ນແລ້ວ, ຍັງເປັນການນຳໃຊ້ວິທະຍາສາດຢ່າງເປັນລະບົບເຂົ້າໃນການດຳລົງຊີວິດ, ສາມາດແກ້ໄຂບັນຫາທາງທຳມະຊາດ ແລະ ສັງຄົມ ແລະ ນຳໃຊ້ເຂົ້າໃນການຜະລິດ, ການພັດທະນາໃຫ້ເກີດປະໂຫຍດສູງສຸດໃຫ້ກັບນ້ອງໆນັກສຶກສາ, ເພາະເຂົາເຈົ້າຈະກາຍເປັນໜໍ່ແໜງຂອງປະເທດຊາດ ທີ່ຈະສຶກສາຮ່ຳຮຽນ ແລະ ຄົ້ນຄວ້າທົດລອງທາງວິທະຍາສາດ ແລະ ນະວັດຕະກຳ, ເຊິ່ງປະກອບສ່ວນໃນການພັດທະນາປະເທດຊາດໃນອະນາຄົດ. ຊັບພະຍາກອນນ້ຳ ຄະນະນິຕິສາດ ແລະ ລັດຖະສາດ. ທາງດ້ານກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ມີການຈັດກອງປະຊຸມປຶກສາຫາລືທາງດ້ານວິຊາການ ກ່ຽວກັບແຜນການຮັບມືສຸກເສີນ, ແຜນຜັງຂັ້ນຕອນຂອງການອະນຸມັດການສະຫຼຸບລາຍງານ ວິເຄາະຈຸດບົກຜ່ອງດ້ານການຄຸ້ມຄອງຄວາມສ່ຽງໄພພິບັດ. ໃນກອງປະຊຸມດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນມື້ວັນທີ 7 ພະຈິກນີ້ທີ່ນະຄອນຫຼວງວຽງຈັນ, ໂດຍມີຄະນະກົມຜູ້ຕາງໜ້າຈາກທາງຄະນະກຳມະການຄຸ້ມຄອງໄພພິບັດແຫ່ງຊາດ, ຜູ້ຕາງໜ້າຈາກທາງອົງການ SDC ຜູ້ທີ່ໃຫ້ທຶນງົບປະມານຊ່ວຍເຫຼືອໃນການຄຸ້ມຄອງຄວາມປອດໄພເຂື່ອນ, ພ້ອມດ້ວຍອົງການຈັດຕັ້ງສາກົນປະຈຳລາວ ແລະ ຄູ່ຮ່ວມງານ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານ ວິທູນລະບັນດິດ ທຸມມະບຸດ ຮອງກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ໃນນາມປະທານກອງປະຊຸມ, ທ່ານກໍໄດ້ກ່າວວ່າ ວຽກງານແຜນຮັບມືສຸກເສີນແມ່ນວຽກງານໜຶ່ງທີ່ສຳຄັນສຳລັບການພັດທະນາເຂື່ອນໄຟຟ້ານ້ຳຕົກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍັງໄດ້ລະບຸວຽກງານດັ່ງກ່າວນີ້ໄວ້ໃນກົດໝາຍວ່າດ້ວຍຄວາມປອດໄພຂອງເຂື່ອນ ເພື່ອຫຼຸດຜົນກະທົບທີ່ອາດຈະເກີດຂຶ້ນຕໍ່ກັບສິ່ງແວດລ້ອມ, ສັງຄົມ, ຊີວິດ ແລະ ຊັບສິນຂອງປະຊາຊົນທີ່ອາໄສຢູ່ລຸ່ມເຂື່ອນ. ໂດຍກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີໜ້າທີ່ໃນການເປັນຈຸດປະສານງານວຽກງານແຜນຮັບມືສຸກເສີນ ແລະ ລົງເລິກໃນການຄົ້ນຄວ້າທາງດ້ານເຕັກນິກຂອງແຜນຮັບມືສຸກເສີນຂອງທຸກໂຄງການເຂື່ອນໄຟຟ້າທີ່ຢູ່ໃນໄລຍະຂອງການກໍ່ສ້າງ, ການກັກເກັບນ້ຳ ແລະ ການດຳເນີນງານຂອງທາງເຂື່ອນ, ໂດຍມີການສົມທົບກັບທາງກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງແຮງງານ ແລະ ສະຫວັດດີການສັງຄົມ. ດັ່ງນັ້ນ, ໃນກອງປະຊຸມຄັ້ງນີ້ຈຶ່ງໄດ້ມີການປຶກສາຫາລືຮ່ວມກັນກ່ຽວກັບບົດລາຍງານການວິເຄາະຊ່ອງວ່າງການເຊື່ອມສານລະຫວ່າງການຄຸ້ມຄອງຄວາມສ່ຽງໄພພິບັດ ແລະ ຄວາມປອດໄພຂອງເຂື່ອນ ໃນການສ້າງແຜນຮັບມືສຸກເສີນຈາກຊ່ຽວຊານປະເທດສະວິດເຊີແລນ ທີ່ໄດ້ມີການວິເຄາະໄວ້ ເພື່ອເຮັດໃຫ້ກົນໄກການປະສານງານໃນຂັ້ນອົງການຈັດຕັ້ງເພື່ອຄວາມປອດໄພຂອງເຂື່ອນ ໂດຍອີງໃສ່ບົດຮຽນທີ່ດີຈາກສາກົນທີ່ມີປະສິດທິຜົນ, ໂດຍສະເພາະກໍແມ່ນກ່ຽວກັບຄວາມຮັບຜິດຊອບຈາກການຈັດຕັ້ງຂັ້ນສູນກາງ, ແຂວງ ແລະ ບັນດາເຈົ້າຂອງເຂື່ອນ ໃນການຄຸ້ມຄອງບັນດາຄວາມສ່ຽງທີ່ຕິດພັນກັບບັນຫາເຂື່ອນແຕກ ແລະ ນ້ຳຖ້ວມຢູ່ບໍລິເວນລຸ່ມເຂື່ອນ, ພ້ອມທັງບັນດາກົນໄກຂອດປະສານງານໃນການສ້າງ ແລະ ຈັດຕັ້ງປະຕິບັດບັນດາແຜນຮັບມືສຸກເສີນ. ໄປຕໍ່ທີ່ກອງປະຊຸມສຳມະນາພິເສດ ເພື່ອສ້າງຄວາມເປັນໜຶ່ງດຽວໃຫ້ທຸກພາກສ່ວນຮ່ວມກັນ ຫັນກະສິກຳໃຫ້ກາຍເປັນສິນຄ້າທີ່ມີມາດຕະຖານ, ສາມາດແຂ່ງຂັນໄດ້ໃນຕະຫຼາດພາຍໃນ ແລະ ສາກົນ. ໃນໂອກາດຂອງການຈັດກອງປະຊຸມສຳມະນາພິເສດການສົ່ງເສີມທຸລະກິດກະສິກຳລາວ, ເຊິ່ງໄດ້ຈັດຂຶ້ນໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບທາງສະມາຄົມທຸລະກິດກະສິກຳລາວ, ໂດຍມີເປົ້າໝາຍແມ່ນເພື່ອສ້າງຄວາມເປັນເອກະພາບໃນການເຊື່ອມຕໍ່ລະບົບຕ່ອງໂສ້ການຜະລິດ, ການຕະຫຼາດ, ແກ້ໄຂບັນຫາດ້ານຄຸນນະພາບ, ການເຂົ້າເຖິງແຫຼ່ງທຶນ ແລະ ລະບົບການຈັດສົ່ງທີ່ມີປະສິດທິພາບ. ພາຍໃຕ້ໂຄງການສົ່ງເສີມກະສິກຳລາວໃຫ້ມີຄວາມເຂັ້ມແຂງນີ້ ແມ່ນມີຄວາມສຳຄັນເປັນຢ່າງຍິ່ງ ເພື່ອແກ້ໄຂບັນຫາການເງິນເງິນຕາ ແລະ ສົ່ງເສີມການຜະລິດທົດແທນການນຳເຂົ້າ. ທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ປະເທດລາວໄດ້ຫັນປ່ຽນກາຍເປັນປະເທດທີ່ມີການເຊື່ອມໂຍງທາງດ້ານພູມສັນຖານ ໂດຍມີເສັ້ນທາງລົດໄຟເປັນເສັ້ນທາງໂດຍກົງໄປສູ່ຕະຫຼາດກະສິກຳ ແລະ ອາຫານທີ່ສາມາດເຂົ້າເຖິງຜູ້ຄ້າໄດ້ຢ່າງວ່ອງໄວ. ຂ້າພະເຈົ້າເຄີຍເວົ້າວ່ານະ ການຜະລິດສິນຄ້າກະສິກຳນີ້ບໍ່ແມ່ນໜ້າທີ່ຂອງກະຊວງກະສິກຳພຽງຜູ້ດຽວ, ແຕ່ວ່າຕ້ອງເປັນກັບກະຊວງອຸດສາຫະກຳການຄ້າ, ມັນເປັນໜ້າທີ່ຂອງທຸກໆພາກສ່ວນທີ່ກ່ຽວຂ້ອງ, ລວມທັງພາສີອາກອນບໍ, ລວມທັງ ດຽວນີ້ນີ້ມາເຖິງເລື່ອງລະບົບດິຈິຕອລອີກເນາະ ທາງວິທະຍາສາດເຕັກໂນໂລຊີອີກຕື່ມອີກ. ດັ່ງນັ້ນລະ ຕົວນີ້ນີ້ເຮົາໄດ້ແລກປ່ຽນ ລະເຮັດແນວໃດເຮົາຊິສ້າງກອບຂຶ້ນ. ກອບຂອງສະພາການຄ້ານີ້ເຮົາໄດ້ສ້າງຂຶ້ນມາຈຳນວນໜຶ່ງແລ້ວ ໂດຍໄດ້ສ້າງຕັ້ງສະມາຄົມທຸລະກິດກະສິກຳຂຶ້ນ. ລະສະມາຄົມເຮົາ ເປົ້າໝາຍຂອງພວກເຮົານີ້ ຢາກໃຫ້ສະມາຄົມທຸລະກິດກະສິກຳເປັນຜູ້ເຕົ້າໂຮມ ແລະ ສ້າງໂຄງການເພື່ອສົ່ງເສີມສິນຄ້າປາຍແຫຼມ. ດຽວນີ້ສິນຄ້າປາຍແຫຼມເຮົາກໍມີແລ້ວນະ ມີກາເຟເນາະ ມີຊາ ມີເຂົ້າ ແລ້ວກະ ລະມີຈຳນວນໜຶ່ງກໍມີສິນຄ້າໃໝ່ເກີດຂຶ້ນ ກໍມີມັນຕົ້ນເນາະ ທີ່ວ່າມັນເກີດຂຶ້ນໃນໄລຍະມໍ່ໆນີ້ກັບຖົ່ວລຽນ ແລະ ບັນດາໝາກໄມ້ຕ່າງໆເນາະ. ນອກຈາກນັ້ນຍັງຈະມີສັດບໍ ອັນໃດຕ່າງໆ ເພື່ອຮັບປະກັນເລື່ອງສະບຽງອາຫານຢູ່ບ້ານເຮົານີ້. ພາຍໃຕ້ໂຄງການສົ່ງເສີມກະສິກຳລາວໃຫ້ມີຄວາມເຂັ້ມແຂງ, ຍ້ອນເຫັນໄດ້ເຖິງຄວາມສຳຄັນຂອງທຸລະກິດກະສິກຳລາວ ເພື່ອແກ້ໄຂບັນຫາຂໍ້ຫຍຸ້ງຍາກທາງດ້ານການເງິນເງິນຕາ ຕິດພັນກັບວຽກງານການຜະລິດເປັນສິນຄ້າທົດແທນການນຳເຂົ້າ, ສົ່ງເສີມໃຫ້ທຸລະກິດດັ່ງກ່າວນີ້ເຂັ້ມແຂງ, ມີຜູ້ຜະລິດ, ມີຜູ້ສະໜອງ, ຜູ້ຊົມໃຊ້ ຕ່າງກໍໄດ້ຮັບຜົນປະໂຫຍດ. ພາກທຸລະກິດພວກເຮົາກໍໄດ້ເອົາທິດທາງນະໂຍບາຍຂອງພາກລັດຖະບານ ກໍຄືຂອງລັດ ໂດຍສະເພາະແມ່ນການສົ່ງເສີມການຜະລິດເປັນສິນຄ້າເພື່ອທົດແທນການນຳເຂົ້າ, ການຜະລິດເປັນສິນຄ້າເພື່ອສົ່ງອອກ ແລະ ພິເສດກໍແມ່ນພວກເຮົາກໍໄດ້ນຳເອົາເນື້ອໃນຈິດໃຈຂອງທາງສູນກາງພັກ ເວົ້າເລື່ອງຂອງການສ້າງເສດຖະກິດເປັນເຈົ້າຕົນເອງ ຫຼືວ່າ ສອຈ ຫັ້ນນະ. ໝາຍຄວາມວ່າພວກເຮົາກໍໄດ້ມາຕີລາຄາວ່າ ມັນຍັງມີຄວາມຕ້ອງການເພີ່ມຄວາມຮັດແໜ້ນ ຫຼືວ່າເຮັດວຽກຮ່ວມກັນລະຫວ່າງທຸລະກິດກັບພາກລັດເຊັ່ນກັນ. ເລື່ອງຂອງການແກ້ໄຂຈຸດອ່ອນກາຍມາເປັນຈຸດແຂງ, ໂດຍສະເພາະແມ່ນເລື່ອງຂອງໂລຈິສຕິກນີ້, ຈາກເມື່ອກ່ອນເຮົານີ້ເສຍປຽບ, ການທີ່ເຮົາຈະສົ່ງສິນຄ້າໄປຕ່າງປະເທດກໍແມ່ນສູ້ໝູ່ບໍ່ໄດ້, ແຕ່ດຽວນີ້ມັນເຮັດໃຫ້ເຮົານີ້ຕິດກັບຕະຫຼາດໃຫຍ່ເນາະ, ໂດຍສະເພາະແມ່ນ ສປ ຈີນ. ຄັນຊິເວົ້າໄປແລ້ວ ຢູ່ໃນບັນດາປະເທດອາຊຽນເຮົານີ້ກໍເປັນຕະຫຼາດໃຫຍ່ລະ. ພ້ອມນີ້, ພາກສ່ວນທຸລະກິດເອກະຊົນກໍໄດ້ວາງແຜນການຜະລິດທີ່ມີຕະຫຼາດຮອງຮັບຢ່າງຊັດເຈນ, ເຊິ່ງສະມາຄົມທຸລະກິດກະສິກຳລາວໄດ້ເຮັດໜ້າທີ່ໃນການເຕົ້າໂຮມນັກທຸລະກິດເຂົ້າຮ່ວມຕ່ອງໂສ້ການຜະລິດທີ່ມີຕະຫຼາດຮອງຮັບ. ກຸ່ມຜູ້ຜະລິດໄດ້ແກ່ ຟາມລ້ຽງສັດ, ໝູ, ງົວ, ໄກ່, ປາ, ເຊິ່ງຈຳນວນຜູ້ຜະລິດສັດແມ່ນຕ້ອງການອາຫານສັດ ແລະ ຮັບຊື້ຈຳນວນຫຼາຍຄື ສາລີ, ມັນຕົ້ນ, ເຂົ້າ, ຮຳ ເປັນຕົ້ນ. ທີນີ້ຢູ່ໃນການລ້ຽງໝູຂອງເຮົານີ້ນະ ເຮົາຕ້ອງການສະມາຊິກມາຮ່ວມລ້ຽງເນາະ. ສະນັ້ນແລ້ວເຮົາມີຕະຫຼາດແນ່ນອນແລ້ວ ມາລ້ຽງນຳເຮົາ, ທ່ານຈະລ້ຽງຈັກໝື່ນໂຕຕໍ່ປີ ເຮົາຈະຄ້ຳປະກັນຊື້ໃຫ້. ອັນນີ້ແມ່ນໂຄງການຈຸດສຸມ. ທີນີ້ເມື່ອເຮົາມີຄົນລ້ຽງໝູນຳເຮົາ 100,000 ໂຕຕໍ່ປີໜຶ່ງເນາະ, ນັ້ນໝາຍຄວາມວ່າເຮົາມີຕະຫຼາດຮອງຮັບໂຕໝູເຮົາແລ້ວ. ທີນີ້ໂຕໝູຂອງເຮົານີ້ຕ້ອງການອາຫານໝູຢູ່ໃນນັ້ນຫັ້ນ 30,000 ໂຕນຕໍ່ປີ. ໂຄງການຈຸດສຸມຂອງເຮົາກໍຄືເຈົ້າມາຜະລິດອາຫານໃຫ້ເຮົາບໍ່ 30,000 ໂຕນຕໍ່ປີໜຶ່ງ. ຖ້າຫາກເຈົ້າຜະລິດໃຫ້ ເຈົ້າກໍມີແຕ່ວ່າເຮັດຄຸນນະພາບໃຫ້ມັນດີ ໃຫ້ໝູເຮົາກິນແລ້ວຕົ້ນທຶນມັນຕ່ຳ ແລ້ວເຮົາຂາຍອອກໃຫ້ຍັງມີກຳໄລ. ບໍ່ຈຳເປັນວ່າເຈົ້າຕ້ອງເຮັດອາຫານເກັ່ງກວ່າໝູໃນປະເທດ ຫຼື ຕ່າງປະເທດ. ມັນເປັນການເຊີນເຂົ້າມາເຮັດທຸລະກິດ ລົງທຶນໃນການເຮັດໂຮງງານອາຫານໝູ ແລະ ຜະລິດອາຫານໝູໃຫ້ເຮົາ. ເຮົາຊ່ວຍເຫຼືອກັນ ກໍບໍ່ຈຳເປັນຕ້ອງວ່າຖືກກວ່າໝູ່ ດີກວ່າໝູ່ ແລ້ວເຮົາຈັ່ງຈະຊື້. ເຮົາເຊີນມາເພື່ອວ່ານີ້ແຫຼະໂຄງການຈຸດສຸມ. ເຮົາເອົານະໂຍບາຍຂອງພາກລັດທີ່ວາງໄວ້ ນະໂຍບາຍສົ່ງເສີມທັງເບິດ ໃນກົດໝາຍສົ່ງເສີມທັງເບິດ, ກົດໝາຍການຄ້າການລົງທຶນທັງເບິດ ມາຜັນຂະຫຍາຍຈັດຕັ້ງປະຕິບັດ. ອັນນີ້ແມ່ນພາກລັດຫັ້ນແມ່ນເຮົາຮັບເອົານະໂຍບາຍຈາກເພິ່ນ. ການຮ່ວມມືໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພາກລັດ, ຖືເອົາວຽກງານກະສິກຳເປັນພື້ນຖານການພັດທະນາກະສິກຳ, ເພີ່ມການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ສົ່ງອອກສູ່ຕະຫຼາດສາກົນ. ພະແນກວັດທະນະທຳ, ວິທະຍຸໂທລະພາບ ແລະ ການທ່ອງທ່ຽວແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດງານສະແດງວັດທະນະທຳທ່ອງທ່ຽວ ພາຍໃຕ້ຫົວຂໍ້ ບົດກະວີຮູບແຕ້ມເຈີ້ຈຽງ, ກິດຈະກຳແລກປ່ຽນສິລະປະລະຫວ່າງແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ພະຈິກ ປີ 2025 ທີ່ສູນວັດທະນະທຳຈີນປະຈຳລາວ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ມອນໄຊ ເລົ່າມົວຊົງ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ, ທ່ານ ຫູເຫວີຍ ຮອງເຈົ້າແຂວງແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍແຂກຖືກເຊີນ. ສຳລັບປີ 2025 ເປັນປີແຫ່ງການແລກປ່ຽນວັດທະນະທຳລະຫວ່າງຈີນ-ລາວ ເພື່ອເພີ່ມທະວີຄວາມສຳພັນ ແລະ ມິດຕະພາບລະຫວ່າງແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຊຸກຍູ້ການຮ່ວມມືທີ່ເປັນຮູບປະທຳໃນຂົງເຂດວັດທະນະທຳ ແລະ ການທ່ອງທ່ຽວ. ດັ່ງນັ້ນ, ພະແນກວັດທະນະທຳ, ວິທະຍຸໂທລະພາບ ແລະ ການທ່ອງທ່ຽວແຂວງເຈີ້ຈຽງ ຈຶ່ງໄດ້ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດງານສະແດງວັດທະນະທຳທ່ອງທ່ຽວ ພາຍໃຕ້ຫົວຂໍ້ ບົດກະວີຮູບແຕ້ມເຈີ້ຈຽງ. ເຊິ່ງງານຄັ້ງນີ້ຈະໄດ້ຮັບຊົມການສະແດງສິລະປະວັນນະຄະດີຈາກສິລະປິນລາວ ແລະ ຈີນ ທີ່ສະແດງໃຫ້ເຫັນເຖິງວິຖີການດຳລົງຊີວິດ, ວັດທະນະທຳ ແລະ ອື່ນໆ. ນອກຈາກນີ້ຍັງມີງານວາງສະແດງຮູບແຕ້ມທີ່ພັນລະນາເຖິງຄວາມງົດງາມ, ຄວາມອຸດົມສົມບູນ, ເຕັມໄປດ້ວຍມົນສະເໜ່ຂອງແຂວງເຈີ້ຈຽງ ທີ່ໄດ້ແຮງບັນດານໃຈຈາກທຳມະຊາດ, ຈົນກາຍເປັນງານສິລະປະແຫ່ງການດຳລົງຊີວິດ, ມໍລະດົກທາງດ້ານວັດທະນະທຳ, ນາມມະທຳອັນລ້ຳຄ່າເຫຼົ່ານີ້ ບໍ່ພຽງແຕ່ເປັນຄວາມຊົງຈຳໃນປະຫວັດສາດເທົ່ານັ້ນ, ແຕ່ຍັງໄດ້ຮັບການຟື້ນຟູໃຫ້ກັບຄືນມາມີຊີວິດຊີວາອີກຄັ້ງໃນຍຸກປັດຈຸບັນ, ເຊິ່ງຈະເຫັນໄດ້ໃນບັນດາຮູບແຕ້ມ ແລະ ວິຖີການດຳລົງຊີວິດຂອງປະຊາຊົນແຂວງເຈີ້ຈຽງ ທີ່ນຳມາວາງສະແດງໃນຄັ້ງນີ້. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວໄລຍະນີ້ໄປຕິດຕາມເບິ່ງຂ່າວຈາກທາງແຂວງຜົ້ງສາລີ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຂອງທາງໜ່ວຍພັກໂຄງການພັດທະນາເທດສະບານແຂວງຜົ້ງສາລີ. ໂດຍພາຍໃຕ້ການເປັນປະທານຂອງສະຫາຍ ພອນປະດິດ ທິບມະນີວົງ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍ ກອງແກ້ວ ຄັນທະພົມ ເລຂາໜ່ວຍພັກ, ຫົວໜ້າໂຄງການພັດທະນາເທດສະບານແຂວງຜົ້ງສາລີ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ກອງແກ້ວ ຄັນທະພົມ ເລຂາໜ່ວຍພັກ, ຫົວໜ້າໂຄງການພັດທະນາເທດສະບານແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບຂອງໜ່ວຍພັກໂຄງການພັດທະນາເທດສະບານແຂວງຜົ້ງສາລີ, ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ທິດທາງແຜນການຕໍ່ໜ້າ, ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານດ້ານດີດ້ານອ່ອນ ແລະ ຕັ້ງໜ້າໃນການຊີ້ນຳນຳພາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ. ເຊິ່ງປັດຈຸບັນພະນັກງານທັງໝົດມີ 13 ສະຫາຍ, ຍິງ 3 ສະຫາຍ, ໃນນີ້ສະມາຊິກພັກສົມບູນມີ 12 ສະຫາຍ, ຍິງ 1 ສະຫາຍ. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງວ່າດ້ວຍການອະນຸມັດມອບໃບຢັ້ງຢືນໃຫ້ໂຄງການພັດທະນາເທດສະບານແຂວງຜົ້ງສາລີ ເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024. ເປັນກຽດຂຶ້ນມອບໂດຍສະຫາຍ ພອນປະດິດ ທິບມະນີວົງ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ແລະ ຂຶ້ນຮັບໂດຍສະຫາຍ ກອງແກ້ວ ຄັນທະພົມ ເລຂາໜ່ວຍພັກ, ຫົວໜ້າໂຄງການພັດທະນາເທດສະບານແຂວງຜົ້ງສາລີ. ພິທີປະກາດແຕ່ງຕັ້ງປະທານສານປະຊາຊົນແຂວງຜົ້ງສາລີ. ໃນພິທີ ຄະນະຈັດຕັ້ງພິທີໄດ້ຂຶ້ນກ່າວຈຸດປະສົງ, ຈາກນັ້ນທ່ານ ອິກ ເພັງສະໝຸດ ຮັກສາການປະທານສານປະຊາຊົນແຂວງຜົ້ງສາລີ ໄດ້ລາຍງານຫຍໍ້ສະພາບການເຄື່ອນໄຫວວຽກງານໂດຍສັງເຂບຂອງສານປະຊາຊົນແຂວງຜົ້ງສາລີ, ເຊິ່ງທ່ານໄດ້ຍົກໃຫ້ເຫັນບັນດາຜົນງານດ້ານດີດ້ານອ່ອນ, ສາເຫດທີ່ພາໃຫ້ມີດ້ານດີດ້ານອ່ອນ, ບາງບົດຮຽນທີ່ຖອດຖອນໄດ້ໃນໄລຍະທີ່ຜ່ານມາ ແລະ ທິດທາງແຜນການ, ຈຸດສຸມທີ່ຈະສືບຕໍ່ແກ້ໄຂໃນຕໍ່ໜ້າ. ໃນພິທີ ທ່ານນາງ ແກ້ວຫຼ້າ ຄຳວົງສາ ຮອງຫົວໜ້າກົມຈັດຕັ້ງພະນັກງານ, ກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 292 ຄປຈ ລົງວັນທີ 10 ຕຸລາ 2025 ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນທ້ອງຖິ່ນ. ໃນນີ້ຄະນະປະຈຳສະພາແຫ່ງຊາດຕົກລົງໃຫ້ທ່ານ ອິກ ເພັງສະໝຸດ ຜູ້ພິພາກສາຊັ້ນ 4 ຮັກສາການປະທານສານປະຊາຊົນແຂວງຜົ້ງສາລີ ເປັນປະທານສານປະຊາຊົນແຂວງຜົ້ງສາລີ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການສານປະຊາຊົນເຂດ 1 ແຂວງຜົ້ງສາລີ ສະບັບເລກທີ 1067 ສປສສ ລົງວັນທີ 10 ຕຸລາ 2025. ໃນນີ້ປະທານສານປະຊາຊົນສູງສຸດຕົກລົງແຕ່ງຕັ້ງທ່ານ ຍອນ ໄຊຍະຄຳ ວິຊາການສານປະຊາຊົນເຂດ 1 ແຂວງຜົ້ງສາລີ ເປັນຮອງຫົວໜ້າຫ້ອງການສານປະຊາຊົນເຂດ 1 ແຂວງຜົ້ງສາລີ ພ້ອມທັງປະດັບຊັ້ນທະນູວ່າ ແລະ ມອບມະຕິຕົກລົງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ຂຶ້ນປະດັບຊັ້ນ ແລະ ມອບມະຕິຕົກລົງ ໂດຍທ່ານ ຂຸນສຸວັນ ສຸທຳມະວົງ ຄະນະປະຈຳພັກ ຮອງປະທານສານປະຊາຊົນສູງສຸດ ແລະ ຂຶ້ນຮັບໂດຍຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ຕາມລຳດັບ. ໄປຕໍ່ທີ່ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາເມືອງພຽງ ແຂວງໄຊຍະບູລີ ສົກຮຽນ 2024-2025. ໃນກອງປະຊຸມກໍໄດ້ຮັບຟັງການຜ່ານບົດບັນທຶກກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວແຂວງ ສົກ 2024-2025 ເລກທີ 4145 ທັບ ສສກ ສຍ ລົງວັນທີ 31 ຕຸລາ 2025 ຮັບຟັງການລາຍງານຫຍໍ້ຮ່າງບົດສະຫຼຸບກ່ຽວກັບຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາການສຶກສາ ແລະ ກິລາ ສົກຮຽນ 2024-2025 ແລະ ແຜນພັດທະນາການສຶກສາ ແລະ ກິລາ ສົກ 2025-2026. ລາຍງານຜົນການຕິດຕາມມະຕິກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວແຂວງ ປະຈຳສົກຮຽນ 2024-2025 ພ້ອມທັງສະເໜີທິດທາງ ແລະ ມາດຕະການແກ້ໄຂບັນຫາການປະລະການຮຽນ, ການປັບປຸງຄຸນນະພາບການຮຽນການສອນໃນຊັ້ນການສຶກສາກ່ອນໄວຮຽນ, ຊັ້ນປະຖົມສຶກສາ ແລະ ຊັ້ນມັດທະຍົມສຶກສາ. ຈາກນັ້ນປະທານກອງປະຊຸມກໍໄດ້ສັງລວມບັນຫາທ້າທາຍ ແລະ ສະເໜີໃຫ້ບັນດາຜູ້ເຂົ້າຮ່ວມກອງປະຊຸມປະກອບຄຳຄິດຄຳເຫັນກ່ຽວກັບມາດຕະການແກ້ໄຂບັນຫາການປະລະການຮຽນເພີ່ມຂຶ້ນ, ພ້ອມທັງໄດ້ພ້ອມກັນປະກອບຄຳຄິດຄຳເຫັນກ່ຽວກັບມາດຕະການບັນຫາຄຸນນະພາບການຮຽນຂອງນັກຮຽນຍັງຕ່ຳ ແລະ ປະກອບຄຳຄິດຄຳເຫັນກ່ຽວກັບມາດຕະການບັນຫາຂາດແຄນຄູ ເພື່ອພ້ອມກັນປັບປຸງແກ້ໄຂ ເຮັດໃຫ້ວຽກງານການສຶກສາຢູ່ພາຍໃນເມືອງ ໄດ້ຮັບການປັບປຸງແກ້ໄຂຖືກທິດ ແລະ ມີການພັດທະນາຕາມບັນດາຄາດໝາຍໂຕຊີ້ວັດດ້ານວຽກງານການສຶກສາ ໃຫ້ບັນລຸຄາດໝາຍເທື່ອລະກ້າວ. ໃນຕອນທ້າຍຂອງກອງປະຊຸມ, ທ່ານ ບຸນທະວີ ຊົງເຮີ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ພ້ອມທັງໃຫ້ທິດທາງໃນການສືບຕໍ່ຈັດຕັ້ງປະຕິບັດວຽກງານການສຶກສາໃນຕໍ່ໜ້າຕໍ່ກອງປະຊຸມໃນຄັ້ງນີ້ຕື່ມອີກ. ໄດ້ມີກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງແຂວງຫຼວງພະບາງຄັ້ງທີ 2 ສະໄໝທີ 10. ໃນພິທີໄດ້ຜ່ານບົດລາຍງານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສະຫະພັນແມ່ຍິງແຂວງຫຼວງພະບາງ ເປັນອົງການຈັດຕັ້ງມະຫາຊົນໜຶ່ງ ມີພາລະບົດບາດທຽບເທົ່າກັບພະແນກການຕ່າງໆຂອງແຂວງ ແລະ ເຄື່ອນໄຫວພາຍໃຕ້ການຊີ້ນຳຂອງອົງການຈັດຕັ້ງພາກລັດ ນັບແຕ່ຂັ້ນສູນກາງລົງຮອດຮາກຖານບ້ານ. ສະຫະພັນແມ່ຍິງແຂວງປະກອບມີຫ້ອງການໃຫຍ່ ແລະ ຍັງປະກອບມີຫ້ອງການສະຫະພັນແມ່ຍິງເມືອງ 11 ເມືອງ ແລະ ໜຶ່ງນະຄອນຫຼວງພະບາງ, ມີໜ່ວຍສະຫະພັນແມ່ຍິງທັງໝົດ 376 ໜ່ວຍ, ໃນນັ້ນໜ່ວຍອ້ອມຂ້າງແຂວງມີ 61 ໜ່ວຍ, ໜ່ວຍອ້ອມຂ້າງເມືອງ 312 ໜ່ວຍ ແລະ ຮາກຖານບ້ານ 756 ຮາກຖານ, ມີຄະນະໜ່ວຍ 907 ຄົນ, ຄະນະປະທານຮາກຖານບ້ານ 2091 ຄົນ, ຄະນະໜ່ວຍຂັ້ນເມືອງ 1068 ຄົນ, ຄະນະບໍລິຫານງານສະຫະພັນແມ່ຍິງແຂວງ 29 ຄົນ. ທົ່ວແຂວງມີແມ່ຍິງທັງໝົດ 249,658 ຄົນ, ໃນນັ້ນແມ່ຍິງໃນເກນອາຍຸ 15 ປີຂຶ້ນໄປມີ 162,365 ຄົນ, ສະມາຊິກສະຫະພັນແມ່ຍິງ 80,671 ຄົນ, ກວມເອົາ 50 ສ່ວນຮ້ອຍຂອງສະຫະພັນແມ່ຍິງໃນເກນອາຍຸ. ຂະຫຍາຍສະມາຊິກໄດ້ 10,838 ຄົນ, ສະຫຼຸບຕີລາຄາ ແລະ ຍ້ອງຍໍ ຜ່ານການຕີລາຄາ, ການປະເມີນຜົນ ແລະ ຍ້ອງຍໍ ຕໍ່ກັບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃນໄລຍະຜ່ານມາ ສາມາດສັງລວມໄດ້ດັ່ງນີ້. ປະກາດຮັບຮອງສະຫະພັນແມ່ຍິງເມືອງ 3 ດີ ໄດ້ທັງໝົດ 11 ເມືອງ ໜຶ່ງນະຄອນ ກວມເອົາ 100 ສ່ວນຮ້ອຍ. ປະກາດຮັບຮອງບ້ານສະຫະພັນແມ່ຍິງ 3 ດີ ໄດ້ທັງໝົດ 745 ບ້ານ ກວມເອົາ 98.54 ສ່ວນຮ້ອຍ. ປະກາດຮັບຮອງໜ່ວຍສະຫະພັນແມ່ຍິງ 3 ດີ ໄດ້ທັງໝົດ 405 ໜ່ວຍ ກວມເອົາ 100 ສ່ວນຮ້ອຍ ຂອງຈຳນວນໜ່ວຍທັງໝົດ. ມີສະມາຊິກສະຫະພັນແມ່ຍິງເຂົ້າຮ່ວມການແຂ່ງຂັນທັງໝົດ 64,336 ຄົນ ກວມເອົາ 98.25 ສ່ວນຮ້ອຍ ຂອງຈຳນວນສະມາຊິກທັງໝົດ. ໃນນີ້ໄດ້ຮັບໃບຢັ້ງຢືນໃນການຮັບນາມມະຍົດທຸງໄຊຈຳນວນສີ່ໜ່ວຍ, ໂດຍການໃຫ້ກຽດມອບຂອງສະຫາຍ ນາງ ບົວສອນ ໄຊຍະໄຊ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ໃນພິທີຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ແກ່ໜ່ວຍພັກສະຫະພັນແມ່ຍິງແຂວງຫຼວງພະບາງ ໂດຍການມອບຂອງສະຫາຍ ສຸກດາວັນ ພັນຈັກຂັນ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ, ພ້ອມທັງໄດ້ມີຄຳເຫັນຕໍ່ພິທີດ້ວຍຫຼາຍບັນຫາທີ່ສຳຄັນຕື່ມອີກ. ເອກອັກຄະລັດຖະທູດລຸກຊຳບວກ ປະຈຳລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມມະຫາວິທະຍາໄລແຂວງຈຳປາສັກ. ໂອກາດນີ້ ທ່ານນາງ ພັດສະນີ ພູວັນ ຫົວໜ້າຄະນະນິຕິສາດ ແລະ ລັດຖະສາດ, ຕາງໜ້າຄະນະຄູອາຈານ ແລະ ນັກສຶກສາ ໄດ້ກ່າວລາຍງານກ່ຽວກັບສະພາບລວມໂດຍຫຍໍ້ຂອງຄະນະ ແລະ ການຮັບການສະໜັບສະໜູນ ເປັນຕົ້ນແມ່ນຄະນະນິຕິສາດ ແລະ ລັດຖະສາດ ແມ່ນໜຶ່ງໃນຫົກຄະນະວິຊາທີ່ຂຶ້ນກັບມະຫາວິທະຍາໄລຈຳປາສັກ ໄດ້ຈັດຕັ້ງການຮຽນການສອນເລີ່ມແຕ່ສົກປີ 2006-2007 ປະກອບມີສອງພາກວິຊາຄື ພາກວິຊານິຕິສາດ ແລະ ພາກວິຊາລັດຖະສາດ ແລະ ມີສີ່ພະແນກຄື ພະແນກຄົ້ນຄວ້າວິທະຍາສາດ, ພະແນກວິຊາການ, ພະແນກບໍລິຫານ ແລະ ພະແນກກິດຈະກຳ ແລະ ຄຸ້ມຄອງນັກສຶກສາ. ນອກຈາກນີ້ຍັງມີສູນໃຫ້ຄຳປຶກສາທາງດ້ານກົດໝາຍແກ່ປະຊາຊົນ. ໃນສົກຮຽນ 2024-2025 ມີຈຳນວນນັກສຶກສາທັງໝົດ 108 ຄົນ, ຍິງ 39 ຄົນ. ຫຼັກສູດທີ່ເປີດສອນໃນປັດຈຸບັນມີຫຼັກສູດປະລິນຍາຕີ ລະບົບປົກກະຕິມີສາມສາຍ, ນິຕິສາດ ແລະ ສາຂາລັດຖະສາດ, ສາຂາກົດໝາຍເສດຖະກິດ. ຫຼັກສູດຕໍ່ເນື່ອງປະລິນຍາຕີ ຈັດຕັ້ງການຮຽນການສອນໃນວັນເສົາອາທິດມີໜຶ່ງສາຂາ ກໍຄືສາຂານິຕິສາດ. ແລະ ຜ່ານມາຄະນະນິຕິສາດ ແລະ ລັດຖະສາດ ໄດ້ຮັບການສະໜັບສະໜູນຈາກລັດຖະບານລຸກຊຳບວກ ພາຍໃຕ້ໂຄງການລາວ /031 ໂຄງການສະໜັບສະໜູນການສຶກສາທາງດ້ານກົດໝາຍ ແລະ ການສົ່ງເສີມການສ້າງລັດແຫ່ງກົດໝາຍ. ເລີ່ມແຕ່ປີ 2018 ຢູ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ແລະ ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລຈຳປາສັກ ໄດ້ເຂົ້າຮ່ວມເປັນສະມາຊິກຮ່ວມກັບຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ແຕ່ປີ 2018 ຫາປີ 2023. ບັນດາກິດຈະກຳທີ່ໄດ້ໃຫ້ຮັບການສະໜັບສະໜູນ ແມ່ນເນັ້ນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການສິດສອນກົດໝາຍ ເພື່ອຕອບສະໜອງນະໂຍບາຍການສ້າງລັດແຫ່ງກົດໝາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນແມ່ນການຝຶກອົບຮົມວຽກງານວິຊາສະເພາະ, ການຄົ້ນຄວ້າວິໄຈ, ການສ້າງແຜນຍຸດທະສາດ, ວຽກງານຮັບປະກັນຄຸນນະພາບ, ການຮຽນການສອນພາສາອັງກິດໃຫ້ຄູອາຈານ ຮ່ວມກັບສະຖາບັນຊ່ວຍເຫຼືອດ້ານກົດໝາຍ ແລະ ວິຊາການ, ການໃຫ້ທຶນຍົກລະດັບປະລິນຍາໂທ, ປັບປຸງຫ້ອງປະຊຸມ, ຫ້ອງສະໝຸດ, ລວມມູນຄ່າທັງໝົດ 1.5 ຕື້ກີບ. ປີ 2024 ໄດ້ປ່ຽນຊື່ຈາກໂຄງການລາວ 031 ເປັນໂຄງການລາວ /037 ໂຄງການເສີມສ້າງລັດ, ບັນດາກິດຈະກຳທີ່ໄດ້ແຫ່ງກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີ. ໃຫ້ການສະໜັບສະໜູນແມ່ນເນັ້ນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການສິດສອນກົດໝາຍ ເພື່ອຕອບສະໜອງນະໂຍບາຍການສ້າງລັດແຫ່ງກົດໝາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນ ການຝຶກອົບຮົມວຽກງານວິຊາສະເພາະ, ການຄົ້ນຄວ້າວິໄຈ, ການສ້າງແຜນຍຸດທະສາດ, ວຽກງານຮັບປະກັນຄຸນນະພາບ, ການປັບປຸງຫຼັກສູດການຮຽນການສອນ, ການສ້າງຫຼັກສູດໃໝ່, ການໃຫ້ທຶນຍົກລະດັບປະລິນຍາໂທຈຳນວນແປດທຶນ, ລວມທັງສິ່ງອຳນວຍຄວາມສະດວກໃຫ້ແກ່ວຽກງານການຮຽນການສອນ. ໂອກາດດຽວກັນກໍມີພິທີຕັດແຖບຜ້າເພື່ອເປັນການຢັ້ງຢືນເຖິງການມອບຮັບຫ້ອງຮຽນ ແລະ ຫ້ອງສະໝຸດຢ່າງເປັນທາງການ. ຈາກນັ້ນຄະນະຜູ້ແທນທັງໝົດກໍໄດ້ຕິດຕາມເບິ່ງຫ້ອງຮຽນ ແລະ ຫ້ອງສະໝຸດອີກດ້ວຍ. ທ່ານເຈົ້າແຂວງແຂວງຈຳປາສັກໄດ້ໂອ້ລົມກັບທັບນັກກິລາໃນການກະກຽມຄວາມພ້ອມທີ່ຈະເຂົ້າຮ່ວມໃນການແຂ່ງຂັນກິລາແຫ່ງຊາດ. ໄລຍະການເຂົ້າຮ່ວມແຂ່ງຂັນ, ນັກກິລາທຸກສະຫະພັນຕ້ອງມີວິໄນ, ມີນ້ຳໃຈເສຍສະຫຼະ, ມີຄວາມອົດທົນ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນ, ທຸ່ມເທພະລະກຳລັງ, ເຕັກນິກສະເພາະຕົວ, ເວລາແຂ່ງຂັນກໍເຮັດໃຫ້ສຸດຄວາມສາມາດ, ຮູ້ໄດ້ຮູ້ເສຍ, ສູ້ດ້ວຍນ້ຳໃຈນັກກິລາ. ຄູຝຶກທຸກສະຫະພັນກິລາຕ້ອງເອົາໃຈໃສ່ແນະນຳເຕັກນິກໃນການແຂ່ງຂັນ ເພື່ອຍາດໃຫ້ໄດ້ຫຼຽນຕ່າງໆຕາມຄາດໝາຍທີ່ວາງໄວ້. ນອກນີ້ກໍໄດ້ເອົາໃຈໃສ່ປະສານສົມທົບກັບເຈົ້າພາບ, ຕົ້ນຕໍແມ່ນສະຖານທີ່ພັກເຊົາ ເພື່ອເຮັດໃຫ້ການເຄື່ອນໄຫວມີຄວາມສະດວກວ່ອງໄວ. ການແຂ່ງຂັນກິລາທຸກປະເພດຕ້ອງມີການໂຄສະນາເຜີຍແຜ່ໃຫ້ກວ້າງຂວາງ ແລະ ເຊີນຊວນຄົນຈຳປາສັກທີ່ອາໄສຢູ່ນະຄອນຫຼວງວຽງຈັນ ໃຫ້ເຂົ້າຮ່ວມຊົມຮ່ວມເຊຍ ເປັນກຳລັງໃຈໃຫ້ນັກກິລາ ເພື່ອຍາດໃຫ້ໄດ້ໄຊຊະນະມາໃຫ້ພໍ່ແມ່ພີ່ນ້ອງຊາວແຂວງຈຳປາສັກ. ຈາກນັ້ນ ທ່ານ ຄຳເຜົ່າ ເມືອງວົງສາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ລາຍງານວ່າ ການເຂົ້າຮ່ວມງານແຂ່ງຂັນໃນງານກິລາແຫ່ງຊາດຄັ້ງທີ 12 ແຂວງຈຳປາສັກໄດ້ກຳນົດເອົາ 25 ປະເພດກິລາເຂົ້າຮ່ວມການແຂ່ງຂັນກໍຄື ບານເຕະຊາຍ-ຍິງ, ແລ່ນລານຊາຍ-ຍິງ, ລອຍນ້ຳຊາຍ-ຍິງ, ມວຍລາວ, ມວຍສາກົນ, ມວຍວູຊູຊາຍ-ຍິງ, ມວຍເທຄວັນໂດຊາຍ-ຍິງ, ບານສົ່ງໃນຮົ່ມ ແລະ ຫາດຊາຍ ປະເພດຊາຍ-ຍິງ, ເປຕັງຊາຍ-ຍິງ, ໜ້າເກັກຊາຍ-ຍິງ, ໝາກຂ່າງຊາຍ-ຍິງ, ໝາກເສິກຊາຍ-ຍິງ, ກະຕໍ້ ແລະ ຊີລອນຊາຍ-ຍິງ, ບານບ່ວງຊາຍ-ຍິງ, ປິງປອງຊາຍ-ຍິງ, ໝາກແລ້ຊາຍ-ຍິງ, ລົດຖີບຊາຍ, ຄາຣາເຕໂດຊາຍ-ຍິງ, ເພາະກາຍຊາຍ-ຍິງ, ກິລາດອກປີກໄກ່ຊາຍ-ຍິງ, ກິລາຍິງປືນຊາຍ-ຍິງ, ສະນຸກເກີປະເພດຊາຍ, ປັນຈັກສີລັດຊາຍ-ຍິງ, ມວຍປ້ຳຊາຍ-ຍິງ, ຍົກນ້ຳໜັກຊາຍ-ຍິງ, ຊອບເທັນນິດຊາຍ-ຍິງ ແລະ ກອຟຊາຍ-ຍິງ. ມາຮອດປັດຈຸບັນ, ສະຫະພັນກິລາຍິງປືນບໍ່ສາມາດເຂົ້າຮ່ວມໄດ້, ຍັງແຕ່ 24 ປະເພດກິລາທີ່ຈະໄປເຂົ້າຮ່ວມ. ສຳລັບກິລາຄົນພິການກຳນົດເອົາຫ້າປະເພດກໍຄື ແລ່ນລານຊາຍ-ຍິງ, ບານບ່ວງລໍ້ເລື່ອນຊາຍ-ຍິງ, ບອດເຊຍຊາຍ-ຍິງ, ລອຍນ້ຳຊາຍ ແລະ ຍົກນ້ຳໜັກຊາຍ. ດ້ານຈຳນວນຄົນເຂົ້າຮ່ວມມີການນຳຂັ້ນແຂວງ, ກອງເລຂາ ແລະ ກຳມະການເສດຖະກິດ, ກຳມະການເຕັກນິກ, ວິຊາການ, ແພດ, ນັກຂ່າວ, ເຈົ້າໜ້າທີ່, ຄະນະນຳ, ຄູຝຶກ, ນັກກິລາ ແລະ ພະນັກງານຮັບໃຊ້ ລວມທັງໝົດ 552 ຄົນ, ຍິງ 156 ຄົນ, ບວກກັບກິລາຄົນພິການມີຈຳນວນຄົນເຂົ້າຮ່ວມທັງໝົດ 115 ຄົນ. ຄາດໝາຍສູ້ຊົນໃຫ້ໄດ້ຫຼຽນຄຳ 42 ຫຼຽນ ແລະ ຫຼຽນເງິນ 36 ຫຼຽນ, ໃຫ້ໄດ້ຈັດຢູ່ໃນອັນດັບທີ 4 ຂອງທົ່ວປະເທດ. ກິລາຄົນພິການຄາດໝາຍສູ້ຊົນໃຫ້ໄດ້ຫຼຽນຄຳຫົກຫຼຽນ, ຫຼຽນເງິນຫົກຫຼຽນ ແລະ ຫຼຽນທອງຫ້າຫຼຽນ, ໃຫ້ຈັດຢູ່ໃນອັນດັບທີ 6 ຂອງທົ່ວປະເທດ. ແຂວງບໍລິຄຳໄຊໄດ້ມີຄວາມພ້ອມຮັບນັກກິລາທີ່ຈະເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12. ໂດຍການເປັນປະທານຂອງທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາຄະນະນຳ, ຄູຝຶກ, ອະນຸກຳມະການພາກສ່ວນຕ່າງໆ ທີ່ຖືກແຕ່ງຕັ້ງເຂົ້າຮ່ວມ. ຜູ້ຕາງໜ້າກອງເລຂາຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມຄູຝຶກ ແລະ ນັກກິລາຂອງແຂວງ ເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງຂໍ້ຕົກລົງສະບັບດັ່ງກ່າວໄດ້ກຳນົດລະບຽບ, ຫຼັກການ, ສິດ, ໜ້າທີ່ລະອຽດຈະແຈ້ງ. ໃນນັ້ນແຂວງບໍລິຄຳໄຊໄດ້ສົ່ງທັບນັກກິລາເຂົ້າຮ່ວມແຂ່ງຂັນຊິງໄຊທັງໝົດ 16 ປະເພດກິລາຄື ປະເພດກິລາແລ່ນລານຊາຍຍິງ, ບານເຕະຊາຍ, ໝາກເສິກຊາຍຍິງ, ເປຕັງຊາຍຍິງ, ກະຕໍ້ຊາຍຍິງ, ໜ້າເກັກຊາຍຍິງ, ເທຄວັນໂດຊາຍຍິງ, ຣັກບີຊາຍຍິງ, ປະເພດກິລາຊ່ວງເຮືອຊາຍ 12 ສີພາຍ ແລະ 22 ສີພາຍ, ມວຍສາກົນຊາຍຍິງ, ມວຍວູຊູຊາຍຍິງ, ກິລາດອກປີກໄກ່ຊາຍຍິງ, ກິລາບານສົ່ງຫາດຊາຍຊາຍ, ກິລາເພາະກາຍຊາຍ, ກິລາປັນຈາສີລັດ ແລະ ກິລາມວຍສາກົນຊາຍ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການປະກອບຄຳເຫັນຈາກສະຫະພັນ ແລະ ຄູຝຶກກິລາປະເພດຕ່າງໆ, ໂດຍຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກຂອງການກະກຽມຄວາມພ້ອມຂອງນັກກິລາ. ໂດຍລວມແລ້ວເຫັນວ່າ ມາຮອດປັດຈຸບັນ ທາງດ້ານງົບປະມານຄູຝຶກ ແລະ ນັກກິລາ ແມ່ນມີຄວາມພ້ອມເກືອບ 100 ສ່ວນຮ້ອຍແລ້ວ. ແຂວງບໍລິຄຳໄຊສົ່ງ 16 ປະເພດກິລາເຂົ້າຮ່ວມແຂ່ງຂັນຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໄດ້ຕັ້ງເປົ້າ 43 ຫຼຽນ, ໃນນັ້ນຫຼຽນຄຳ 19 ຫຼຽນ, ຫຼຽນເງິນ 10 ຫຼຽນ ແລະ ຫຼຽນທອງ 14 ຫຼຽນ. ມາຕໍ່ດ້ວຍຂ່າວກອງປະຊຸມທາບທາມບຸກຄະລາກອນຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມຂອງທາງແຂວງບໍລິຄຳໄຊ ຮອບທີ 1 ສະໄໝທີ 6. ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງສະຫາຍ ໄຊອຳພອນ ສີຫາວົງ ຄະນະປະຈຳພັກແຂວງ, ມີບັນດາຄະນະພັກຮາກຖານ, ເລຂາໜ່ວຍພັກ ແລະ ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຄະນະຮັບຜິດຊອບຊຸກຍູ້ກອງປະຊຸມເຂົ້າຮ່ວມ. ທັງນີ້ກໍເພື່ອໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມຈຳເປັນ ແລະ ຄວາມຮຽກຮ້ອງຕ້ອງການໃນການຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກເຮົາ ແມ່ນປັດໄຈຕັດສິນໄຊຊະນະຂອງພາລະກິດປະຕິວັດຢູ່ປະເທດເຮົາ ແລະ ທິດທາງຍົກສູງຄວາມສາມາດນຳພາ ຄວາມເປັນແບບຢ່າງນຳໜ້າຂອງພັກເຮົາໃນຕໍ່ໜ້າ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ, ສະມາຊິກພັກພະນັກງານຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມສາມາດນຳພາເປັນແບບຢ່າງນຳໜ້າ, ເພື່ອຍົກລະດັບຄວາມສາມາດນຳພາຂອງຕົນໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຂອງການປະຕິວັດ ແລະ ສາມາດນຳພາພາລະກິດປະຕິວັດໄປສູ່ຈຸດໝາຍທີ່ພັກເຮົາກຳນົດອອກ. ທັງນີ້ກໍເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມລະບຽບພັກ, ເພື່ອຄັດເລືອກບຸກຄະລາກອນທີ່ມີມາດຖານເງື່ອນໄຂທີ່ກຳນົດໄວ້ ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ເພື່ອສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳພາຂອງຄະນະພັກແຕ່ລະຂັ້ນ ກໍຄືພະນັກງານສະມາຊິກພັກ, ການດຳເນີນກອງປະຊຸມພັກຂັ້ນສູນກາງ ແລະ ທ້ອງຖິ່ນ ແມ່ນຫຼັກການຈັດຕັ້ງຂອງພັກເຮົາ ມີຄວາມໝາຍໃນການປັບປຸງປົວແປງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ເປັນບ້ານດຳເນີນຊີວິດການເມືອງໃນທົ່ວອົງຄະນະພັກ, ແນໃສ່ຍົກສູງຄວາມສາມາດນຳພາຂອງຄະນະພັກ ນັບແຕ່ຂັ້ນຮາກຖານຂຶ້ນມາ ໃຫ້ສົມຄູ່ກັບການເລັ່ງທວງຂອງໜ້າທີ່ການເມືອງໃນໄລຍະໃໝ່. ຮັບປະກັນການຄົ້ນຄວ້າເລືອກເຟ້ນບຸກຄະລາກອນ ປະກອບເຂົ້າໃນຄະນະພັກແຕ່ລະຂັ້ນໃຫ້ຖືກຕ້ອງຄົບຖ້ວນຕາມເງື່ອນໄຂທີ່ກຳນົດໄວ້. ພ້ອມນີ້ໃນກອງປະຊຸມຍັງໄດ້ດຳເນີນການທາບທາມບຸກຄະລາກອນໃນຮອບທີ 1 ສະໄໝທີ 6 ຕື່ມອີກ. ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາສຳຫຼວດ ແລະ ກໍ່ສ້າງໂຄງການຟື້ນຟູບູລະນະຮັກສາທາງຫຼວງແຫ່ງຊາດເລກທີ 13 ໃຕ້ ຢູ່ທີ່ແຂວງຄຳມ່ວນ. ເລີ່ມແຕ່ກິໂລແມັດ 346 ຫາກິໂລແມັດ 384+000 ເມືອງທ່າແຂກ ແຂວງຄຳມ່ວນ ຫາເມືອງເຊບັ້ງໄຟ ເຂດແດນແຂວງສະຫວັນນະເຂດ, ລວງຍາວ 38 ກິໂລແມັດ ໃນຮູບແບບປະສົມປະສານ Output and Performance Based Road Contract ແລະ Public Road Toll Collection. ຈັດຂຶ້ນໃນຕອນຄ່ຳວັນທີ 4 ພະຈິກ 2025 ທີ່ຮ້ານອາຫານເວສຕາ ແຂວງຄຳມ່ວນ ລະຫວ່າງພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ, ລົງນາມໂດຍທ່ານ ສຸທັດ ສຸມາລີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ກັບບໍລິສັດໄຊເສດຖາກໍ່ສ້າງຈຳກັດຜູ້ດຽວ, ກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ແລະ ບໍລິສັດຄູນຄຳອຸດສາຫະກຳຈຳກັດ. ພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ ອະນຸຍາດໃຫ້ບໍລິສັດໄຊເສດຖາກໍ່ສ້າງຈຳກັດຜູ້ດຽວ, ກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ແລະ ບໍລິສັດຄູນຄຳອຸດສາຫະກຳຈຳກັດ ເຮັດການປະເມີນມູນຄ່າ ແລະ ຜົນປະໂຫຍດທີ່ຈະໄດ້ຮັບ, ໂດຍມີການອອກແບບເຕັກນິກດ້ານວິສະວະກຳ ສຳລັບການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 13 ໃຕ້ ໃຫ້ຮັບນ້ຳໜັກໄດ້ 11 ໂຕນຕໍ່ເຜົ່າ, ເຊິ່ງມີໄລຍະຟື້ນຟູ 3 ປີ ແລະ ບູລະນະຮັກສາ 7 ປີ. ບົນພື້ນຖານການເຫັນດີເປັນເອກະພາບສອງຝ່າຍ ມີຈຸດປະສົງຮ່ວມກັນໃນການຕົກລົງບາງບັນຫາ ແລະ ເນື້ອໃນການພັດທະນາໂຄງການ, ພ້ອມທັງການກຳນົດພັນທະຂອງແຕ່ລະຝ່າຍ ເພື່ອດຳເນີນການຈັດຕັ້ງປະຕິບັດແຕ່ລະໜ້າວຽກຂອງໂຄງການດັ່ງກ່າວໃຫ້ມີຜົນສຳເລັດ. ບົດບັນທຶກສະບັບນີ້ຈະມີຜົນນຳໃຊ້ໄດ້ໃນໄລຍະເວລາ 6 ເດືອນ ນັບແຕ່ມື້ລົງລາຍເຊັນ ແລະ ສາມາດຕໍ່ອາຍຸໄດ້ບໍ່ເກີນ 3 ເດືອນ, ໂດຍຈະເລີ່ມລົງມືຈັດຕັ້ງປະຕິບັດ ນັບແຕ່ມື້ໄດ້ເຊັນບົດບັນທຶກຄວາມເຂົ້າໃຈສະບັບນີ້. ທ່ານ ຫົວ ແສງອະລຸນ ໃນນາມປະທານກຸ່ມບໍລິສັດຕັງຈະເລີນ ກໍ່ສ້າງຈຳກັດຜູ້ດຽວ ແລະ ຕາງໜ້າໃຫ້ບໍລິສັດໄຊເສດຖາກໍ່ສ້າງ ແລະ ບໍລິສັດຄູນຄຳອຸດສາຫະກຳ ໄດ້ກ່າວວ່າ ການເຊັນບົດບັນທຶກໃນຄັ້ງນີ້ ບໍ່ພຽງແຕ່ເປັນການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານແຫ່ງ ສປປ ລາວ, ແຕ່ຍັງເປັນການປະກອບສ່ວນໂດຍກົງຕໍ່ວຽກງານໂຍທາທິການ ແລະ ຂົນສົ່ງ ໃຫ້ບັນລຸຕາມເປົ້າໝາຍ, ໂດຍສະເພາະການກໍ່ສ້າງ ແລະ ສ້ອມແປງ ຟື້ນຟູເສັ້ນທາງທີ່ເປ່ເພ ໃຫ້ສາມາດກັບມານຳໃຊ້ເປັນປົກກະຕິ. ທັງສາມບໍລິສັດລ້ວນແຕ່ເປັນບໍລິສັດທີ່ມີປະສົບການສູງໃນວຽກງານການສຳຫຼວດ, ອອກແບບ ແລະ ການກໍ່ສ້າງ, ມີຄວາມພ້ອມດ້ານບຸກຄະລາກອນທີ່ເປັນມືອາຊີບ, ມີພາຫະນະກົນຈັກ ແລະ ຖານະການເງິນທີ່ເຂັ້ມແຂງ, ປະສົບການຫຼາຍກວ່າ 20 ປີ, ເປັນຕົ້ນແມ່ນກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ, ເປັນບໍລິສັດກໍ່ສ້າງຂົວທາງຊັ້ນນຳຂອງປະເທດ ທີ່ມີປະສົບການໃນການກໍ່ສ້າງຫຼາຍໂຄງການ ເຊັ່ນ ເສັ້ນທາງດົງໂດກຫາສີເກີດ ແລະ ເສັ້ນທາງດົງໂດກຫາໂຮງກາຍະສິນ ທີ່ນະຄອນຫຼວງວຽງຈັນ. ສ່ວນຢູ່ແຂວງຈຳປາສັກ ແມ່ນການກໍ່ສ້າງທາງເບຕົງສີ່ເລນ ແຕ່ທາງຫຼັກ 8 ເໜືອຫາຫຼັກ 8 ໃຕ້ ພ້ອມຂົວເຊໂດນ. ສຳລັບບໍລິສັດໄຊເສດຖາກໍ່ສ້າງ ຜ່ານມາເຄີຍເຮັດກໍ່ສ້າງເສັ້ນທາງປູຢາງເຂົ້າໂຄງການເຊເຊັດ, ເສັ້ນທາງເບຕົງທາງຫ້ອມຊອຍ ເຂດບ້ານດົງມຽງ, ເຂດບ້ານສີສະຫວາດ ແລະ ເຂດບ້ານສີບຸນເຮືອງ ນະຄອນຫຼວງວຽງຈັນ. ໂຄງການເສັ້ນທາງປູຢາງຂອງໂຄງການພະລັງງານລົມເຊກອງມູນຊຸນ, ໂຄງການຂອງ ADB ເຊັ່ນ ໂຄງການກໍ່ສ້າງເສັ້ນທາງປູຢາງທຸກເສັ້ນໃນຕົວເມືອງນ້ອຍຂອງແຂວງສາລະວັນ ເປັນຕົ້ນ. ສ່ວນບໍລິສັດຄູນຄຳອຸດສາຫະກຳຈຳກັດ ກໍເປັນບໍລິສັດອຸດສາຫະກຳເຫຼັກ, ມີບໍ່ແຮ່ຫຼາຍແຫ່ງ, ເຊິ່ງທັງສາມບໍລິສັດຈະສາມາດປະກອບສ່ວນໃນການພັດທະນາວຽກງານພື້ນຖານໂຄງລ່າງຂອງປະເທດ ກໍຄືແຂວງຄຳມ່ວນ ຕາມນະໂຍບາຍຂອງລັດຖະບານໃຫ້ປາກົດຜົນເປັນຈິງ. ທັງໝົດນີ້ຄືການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.